ບາຍດີເດີພໍ່ແມ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ກໍຊິອອກໄປຫຼິ້ນກັບອ້າຍຕຸ້ຍ ຈັກເພິ່ນຊິພາໄປຫຼິ້ນໃສກໍບໍ່ຮູ້ນະ. ພາເພິ່ນໄປໃສ ຍ່າງຂ້າມທາງ. ຕອນນີ້ກໍເປັນເວລາປະມານ 11 ໂມງ 11 ໂມງ 11 ໂມງຕອນເຊົ້າ 11 ໂມງຕອນເຊົ້າ ຢູ່ເມືອງລາວນະ. ອອກມາຖ້າເພິ່ນຢູ່ນີ້ເດີ. ຈັກເພິ່ນຊິພາໄປຫຼິ້ນໃສກໍບໍ່ຮູ້ນະ ລໍຖ້າເບິ່ງກ່ອນ. ກໍເພິ່ນວ່າອອກມາດຽວນີ້ແລ້ວ ກໍບໍ່ໄດ້ເຫັນເພິ່ນດົນແລ້ວ ບໍ່ໄດ້ເຫັນເພິ່ນ ໂອ້ ປະມານ ບໍ່ແມ່ນເດືອນ 2 ເດືອນບໍ່ ບໍ່ໄດ້ເຫັນເພິ່ນນະ ປະມານ 2 ເດືອນ. ອາກາດມື້ນີ້ກໍດີຢູ່ ອາກາດມັນ ມື້ວານກໍໄປຍ່າງຫຼິ້ນກັບໝູ່ນະ ຍ່າງຫຼິ້ນກັບໝູ່ ຍ່າງໄປບໍ່ໄກໆພຸ້ນນະ ຈົນໄປຮອດນັ້ນນະ ຈົນຊິຮອດຂົວ. ຂົວທ່າງ່ອນນະ. ອາກາດກໍດີຢູ່ມື້ນີ້ ອາກາດແບບໂອເຄນະ. ຢູ່ທາງໜ້າເຮືອນກໍເປັນອັນນັ້ນ ເປັນຮ້ານອາຫານ ຮ້ານອາຫານ ຮ້ານເຝີ ເພິ່ນຂາຍເຝີນີ້ ເຝີຖ້ວຍໃຫຍ່ດອກ ກັບເຂົ້າປຽກ. ຮ້ານໂຕທາງໜ້ານີ້ ໂຕຕໍ່ໄປ ອອກໄປທາງໜ້າກໍເປັນອັນ ເປັນຮ້ານເປີດໃໝ່ຄືກັນ ເພິ່ນເຮົາກໍເປີດໃໝ່. ເປັນຮ້ານເປີດໃໝ່. ຄືຊິແມ່ນລົດບໍ່ແລ້ວນີ້ ມາກັບໃຜເນາະບັດນີ້ເນາະ. ໂອ້ ສະບາຍດີຕຸ້ຍ ສະບາຍດີ. ສະບາຍດີຄັບ. ດົນແລ້ວເນາະ ບໍ່ໄດ້ເຫັນເນາະ. ໂອ້ ຫາຍໜ້າຫາຍຕາໄປຈັກເດືອນນະ? ຄັບ. 2-3 ເດືອນແລ້ວນະ. ເປັນຈັ່ງໃດ? ເດືອນ 2 ເດືອນແລ້ວນະ ພາໄປໄທຢ່າງດຽວ. ໄປຫຼິ້ນໄທເນາະ. ໄປຫຼິ້ນໄທ ບໍ່ມີໝ່ອງໄປ. ໂອ້ ທິດລະເທື່ອ ວັນທິດນີ້ມັກຂ້າມແລ້ວ ລາງເທື່ອກໍໄປນອນທິດ ນອນຫົວຢູ່. ໄປຜູ້ດຽວເນາະ ເຈົ້າກໍ ໂອ້ ເຈົ້າກໍສ້າງໄປເນາະ ໄປກໍ ມັນບໍ່ມີໝູ່ເດ້ ບໍ່ມີໝູ່ນະ ໄປໂລດເດ້. ສວນໝູ່ກໍບໍ່ໄດ້ເດ້ ບໍ່ມີໜັງສືຂ້າມຄືກັນເນາະ. ແມ່ນ. ແລ້ວໄປນຳ ສູ້ນຳແຟນ ບາງເທື່ອກໍໄປຄົນດຽວ. ຕອນນ້ຳມັນແພງນີ້ໄປຄົນດຽວແຫຼະ. ແມ່ນເນາະ ໄປໃສ່ນ້ຳມັນຢູ່ພຸ້ນເນາະ. ເອົາຄັນນີ້ໄປແລ້ວກໍຈອດໄວ້ ມື້ໜ້າເອົາຄັນນັ້ນໄປ ມື້ໜ້າກໍໄປຊື້ເຄື່ອງ ໄປອີກ ໄປຄົນດຽວນະ ລອງໄປເລື້ອຍໆ ກິນໄປເລື້ອຍໆ ໃຊ້ຊີວິດໃຫ້ມັນຄຸ້ມຄ່າ. ແທ້ແລ້ວບໍ່? ຊີວິດຄັ້ງສຸດທ້າຍນະ. ໃຊ້ຊີວິດໃຫ້ມັນ ແທ້ແລ້ວບໍ່? ຈຶ່ງຊິໄດ້ຊີວິດຢູ່ເມືອງລາວ. ແລ້ວກໍຊິໄປຢູ່ ໄປພັດທະຍາ. ໂອ້ ໄປພັດທະຍາ. ໄປຊົນບຸລີກ່ອນ ຊິເອົາລົດຄັນນີ້ໄປຍົກ. ເບິ່ງກັນ ອ້າຍຕຸ້ຍ ຂໍຖາມແດ່ນັ້ນນະ. ຖາມເລີຍ. ຂໍຖາມເລີຍນະ ວ່ານັ້ນ ຈັ່ງໃດຊິຢູ່ເມືອງລາວເລີຍບໍ່? ຄືຊິບໍ່ກັບອັນນັ້ນ ກັບເມກາອີກ ກັບຮາວາຍອີກ ເປັນຈັ່ງໃດ? ຄັນຊິເວົ້າແລ້ວກະມາຢູ່ລາວນີ້ລະເລີຍລະ ແຕ່ວ່າຄັນເມືອກໍເມືອຫຼິ້ນເມືອຢາມຊື່ໆ. ແມ່ນ. ບໍ່ມີຫຍັງເລີຍ ເພາະວ່າເຮົາກໍຕັດສິນໃຈມາຢູ່ພີ້ແລ້ວ ຄົນຍົກມາພີ້ເບິດທຸກຢ່າງແລ້ວ ຕັດສິນໃຈແລ້ວ. ແມ່ນ. ວ່າຢູ່ເມກາມີຊັບສິນຢູ່ນີ້ ແລ້ວກໍມີລົດມີລາງ ມີເຮືອນ ມີຄອນໂດ ມີທຸກຢ່າງເລີຍເດ້ ລູກເຕົ້າກໍຢູ່ນີ້ເລີຍເດ້. ແມ່ນ. ກໍບໍ່ເມືອແລ້ວເນາະ. ໃຊ້ຊີວິດຢູ່ນີ້ແຫຼະ. ມາຫຍັງ ຢູ່ພຸ້ນຄ່າບ້ານມັນແພງ ພີ່ນ້ອງເອີຍ. ຢູ່ຄົນດຽວອະ ຢູ່ໄດ້ວ່າຄົນໜຶ່ງ 2,000 ກວ່າຫຼຽນເລີຍ. ແມ່ນ. ເອົາເງິນ 2,000 ກວ່າຫຼຽນມາໃຊ້ຈ່າຍຢູ່ບ້ານເຮົາຊິບໍ່ດີກວ່າ. ແຕ່ເຮັດ ບໍ່ເບິດ ເດືອນໜຶ່ງນະບໍ່ເບິດ. ແຕ່ເຮັດວຽກເຮັດງານ ເງິນມາກໍມີແຕ່ຈ່າຍຄ່າບ້ານ ຄ່າຢູ່ຄ່າກິນ ຄ່າງວດດອກງວດລົດ ປະກັນ ທ້າຍເດືອນມາແລ້ວ ໂອ້ຍ ໃຈຫົດຫູ່ຫົດຫູ່ຢູ່. ອັນນີ້ ອັນນີ້ຕ້ອງວ່າຄ່າບ້ານໄວ້ກ່ອນ. ແມ່ນ. ຕໍ່ມາກໍຄ່າໄຟ ຄ່າເຄເບິ້ນບໍ່ ດີແຕ່ວ່າບໍ່ມີຄ່າລົດເນາະ. ແມ່ນ. ຂະໜາດບ່າວສັກຢູ່ພຸ້ນນະ ຂະໜາດເຮັດວຽກເດືອນລະ 5000 ກໍຍັງຊິບໍ່ລອດຢູ່. ໂອ້ ບໍ່ໄຫວ ບໍ່ໄຫວ. ຈ່າຍຄ່າງວດລົດ ຈ່າຍຄ່າເຮືອນ ຄ່າເບິດຄູ່ແນວນະ ມີແຕ່ຄ່າເພິ່ນນະ ປະກັນບອກປະກັນໄພ ຊີວອກຊີວິດ ເພາະວ່າຢູ່ພຸ້ນມັນຕ້ອງໄດ້ມີເບິດເດ້. ຕ້ອງໄດ້ມີເບິດເດ້ ປະກັນໄພຊີວິດມີເບິດ. ມີແຕ່ລາຍຈ່າຍ ຢູ່ນີ້ມີແຕ່ລາຍກິນ ຢູ່ນີ້ນະ ຢູ່ພຸ້ນມີແຕ່ລາຍຈ່າຍ ຢູ່ນີ້ລາຍກິນຢ່າງດຽວ. ມື້ນີ້ກໍເຮົາໄປກິນລະ ມື້ນີ້ນະ. ໄປຫຼິ້ນໃສມື້ນີ້? ກະວ່າໄປຫຼິ້ນໃສນີ້? ມື້ນີ້ເຮົາຊິໄປຫຼິ້ນບ້ານທົ່ງມັ່ງ ໝູ່ອ້າຍໂຈ້ ເຂົາເຈົ້າເປັນຄົນຣີທາຍເມັນມາແຕ່ອາເມລິກາ ແລ້ວກະຊວນກັນແບບທີ່ວ່າໄປກິນເຂົ້າກິນປາກັນຢູ່ແຖວນາ ແຖວສວນເຂົາເຈົ້າ. ເປັນບ້ານເກີນແມ່ນບໍ່? ບໍ່ ບໍ່ຮອດບ້ານເກີນຕິ? ບໍ່ຮອດ ບໍ່ຮອດ ເຄິ່ງທາງ ບ້ານທົ່ງມັ່ງ ກາຍຫາດກ້ຽງໄປ ກາຍຫາດກ້ຽງໄປ ແລ້ວກະປະມານ 10 ກວ່າກິໂລ ແລ້ວກະແມ່ນບ້ານທົ່ງມັ່ງ. ແຕ່ຂີ່ລົດຈາກນີ້ ຈາກທ່າງ່ອນໄປນີ້ ໄປເຖິງພຸ້ນກັນດົນປານໃດນະ? ໃຊ້ເວລາເທົ່າໃດ? ອໍ ບໍ່ດົນ ປະມານບໍ່ຮອດເຄິ່ງຊົ່ວໂມງດອກ ປະມານເຄິ່ງຊົ່ວໂມງ ບໍ່ເກີນເຄິ່ງຊົ່ວໂມງ. ກະຊິປະມານ 25 ກິໂລ ຫຼືວ່າ 30 ກິໂລນີ້ ປະມານນີ້ແຫຼະ. ປະມານນີ້ ຄັນຫົນທາງດີມັນກໍແລ່ນຈັດຫັ້ນແຫຼະ ແຕ່ວ່າ ແມ່ນ ທາງບ້ານເຮົາ ມັນໃນຍາມນີ້ມັນຝົນຕົກແດ່ເນາະ ມັນກໍເປັນຂຸມເປັນບໍ່ແດ່ ແລ້ວກໍຫຼີກກັນຍາກ ກໍຄ່ອຍໄປຄ່ອຍມາ ບໍ່ຟ້າວດອກ. ຕອນມາ ຕອນນັ້ນມາກັບລັດນະ ລັດໃຈດີນັ້ນ ເພິ່ນກໍຂີ່ທາງ ວ່າຂີ່ທາງຕັດມາແຖວໆທາງນີ້ແຫຼະ. ປາດ ທີ່ຕົກຂຸມນີ້ແບບບໍ່ໃຫ້ເວົ້າເລີຍນະ. ເພິ່ນກໍວ່າຈົນຫຼາບແລ້ວນະ ວ່າເປັນທາງຕັດ ເພິ່ນວ່າ ມັນບໍ່ແມ່ນທາງຕັດ. ດຽວນີ້ເຂົາເຈົ້າກໍປົວແປງ ບ້ານເມືອງກໍປົວແປງຂຶ້ນມາໄດ້ດີຫຼາຍແລ້ວ ດຽວນີ້ນະ ດີຫຼາຍແລ້ວ. ກໍແບບໂອເຄເນາະ ດຽວນີ້ກໍແບບສະດວກ. ຍາມຝົນແລ້ວມັນກໍເປັນຂຸມເປັນບໍ່ເບິດແຫຼະ. ບໍ່ແຕ່ວ່າທາງຢາງນະ ທາງຊີເມັນກໍເປັນຄືກັນ ເປັນຂຸມໄດ້ ລົດເຮົາແລ່ນຢູ່ຕະຫຼອດເນາະ. ເພາະວ່າລົດໃຫຍ່ ເອົາລົດໃຫຍ່ມາຢຽບເດ້. ເປັນລົດໃຫຍ່ເດ້. ແມ່ນ ມັນຖືກນ້ຳຖືກນັ້ນເດ້. ຕອນນີ້ເຮົາກໍມາຮອດບ້ານທ່າງ່ອນ ແລ້ວກະນັດອ້າຍໂຈ້ຢູ່ນີ້ ຢູ່ ປຕທ ນີ້. ອ້າຍໂຈ້ເພິ່ນຢູ່ນີ້ຫວາ? ແວ່ກາຟອກກາເຟເພິ່ນແມ່ນ ອ້າຍໂຈ້ກັບເມຍ ຍັງເລີຍກັບເມຍບໍ່ມາ ຖອກທ້ອງ. ໂອ້ ບ້ານອ້າຍໂຈ້ກໍຢູ່ແຖວນີ້ຫວາ? ບໍ່ ນັດກັນຢູ່ນີ້. ອໍ ນັດຢູ່ນີ້. ນັດກັນຢູ່ນີ້. ຮ້ານນີ້ກໍເປັນຮ້ານເຂົ້າປຽກເດີ ບ່າວສັກກໍເຄີຍມາກິນສອງສາມເທື່ອແລ້ວ. ກໍໂອເຄ ແຊບຢູ່. ຕໍ່ໄປກໍເປັນ ເຈ້ໄຂ່ມຸກ. ທາງໜ້າກໍເປັນອັນນ່າ ພິຊຊາ. ພິຊຊານ້ອຍ. ກໍເປັນພິຊຊາ. ເບິ່ງຊິຍ່າງເລາະເບິ່ງ. ຢູ່ນີ້ກໍບໍ່ໄກຈາກເຮືອນ ຍັງຢູ່ແຖວທ່າງ່ອນຢູ່. ຢູ່ນີ້ກໍແບບແຖວທ່າງ່ອນ ແຖວທ່າງ່ອນ. ໝ່ອງນີ້ກໍເປັນອັນນ່າ ເປັນສວນໜໍ່ໄມ້ເນາະ. ເພິ່ນກໍເຮັດງາມຂະໜາດເດ້ແຖວນີ້. ດົນແລ້ວບໍ່ໄດ້ມານີ້ ບໍ່ໄດ້ມາແວ່ເບິ່ງດົນແລ້ວ. ໂອ້ ເພິ່ນກໍເຮັດແບບສະອາດຂະໜາດນະ ແບບງາມຫູງາມຕາຂະໜາດເນາະ. ງາມເພິ່ນເຮັດນີ້ ນີ້ເດ້ ຢາກໃຫ້ມານັ່ງຫຼິ້ນກໍໄດ້ເນາະ ເປັນໝ່ອງນັ່ງຫຼິ້ນ. ເດັກນ້ອຍກໍມານັ່ງຫຼິ້ນຢູ່ນີ້ແຫຼະ. ໂອ້ ເຮັດງາມເລີຍ ແບບຢູ່ນີ້ກໍງາມ. ຕົວນີ້ກໍເປັນຂອງຫຼິ້ນເດັກນ້ອຍຢູ່ແຖວນີ້ນະ ເປັນເວົ້າສວນໜໍ່ໄມ້ນະ ມີແຕ່ໜໍ່ໄມ້ເບິດນະແຖວນີ້. ດົນແລ້ວ ບ່າວສັກບໍ່ໄດ້ມາແຖວນີ້ ດົນແລ້ວ. ອາກາດແບບກໍດີຂະໜາດ ອາກາດນະ ແບບມານັ່ງຫຼິ້ນນະ ຊື້ຂອງມານັ່ງກິນຢູ່ນີ້. ທາງໜ້າກໍເປັນອັນນ່າ ເປັນພິຊຊາ ເປັນຮ້ານພິຊຊາ. ບ່າວສັກກໍເບື່ອແລ້ວ ກິນພິຊຊາສາມສີ່ເທື່ອເບື່ອແລ້ວ. ຢາກກິນຢູ່ ມັນຫັ້ນບໍ່ແມ່ນນະ ພິຊຊາມັນແບບບໍ່ແມ່ນ. ຢາກກິນຢູ່ ມັນບໍ່ແມ່ນ ກິນບໍ່ໄດ້ກໍມີແຕ່ຫວານນັ້ນເລີຍນະ ແບບຫວານຫຼາຍ ພິຊຊາຢູ່ນີ້. ໜ້ອຍລໍຖ້າອ້າຍໂຈ້ມາກ່ອນ. ກໍຍັງວ່າດີເດ້ ເພິ່ນອັນນັ້ນ ອ້າຍຕຸ້ຍເພິ່ນມີລົດທົວຄັນໃຫຍ່ ແບບໄປໃສມາໃສກໍແບບສະດວກສະບາຍເນາະ. ເປັນຂຸມເປັນຫຍັງມັນແລ່ນໄດ້ງ່າຍ ແລ່ນໄດ້ສະດວກນະ. ບໍ່ຄືແບບລົດຕ່ຳໆ ລົດນ້ອຍໆ ແບບ ໂອ້ ຍາກ. ຄືແບບລົດແບບຕ່ຳໆ ລົດເກັງລົດຫຍັງນັ້ນໄປບໍ່ໄດ້ ແບບໄປບໍ່ໄດ້ເລີຍແຫຼະ ໄປບໍ່ໄດ້. ຕົວນີ້ກໍເປັນຮ້ານພິຊຊາແຫຼະ ຮ້ານພິຊຊານ້ອຍໆ. ກໍຊິມານັ່ງກິນກາເຟກັນໜ້ອຍໜຶ່ງກ່ອນ. ໂອເຄ ບ່າວສັກກໍຂໍຂອບໃຈເດີ ເຂົ້າມາກົດໄລກົດແຊບ່າວສັກນີ້ນະ.